ເບິ່ງພີ່ນ້ອງ ມັນນຳບ່າວໄລທອງ ມັນນຳເຕະເລີຍພຸ້ນ ຫຼືວ່າບໍ່ແມ່ນເຈົ້າຂອງມັນ ແລ້ວມັນເຕະບໍ່ຈັກພີ່ນ້ອງ. ປາດໂທ້ ເບິ່ງມັນນຳມາ ຕົ້ມຊະບໍ່ຈັກໜ້ອຍເບິ່ງເດີ. ປາດໂທ້ ຮ້າຍແທ້ຮ້າຍວ່າ ພີ່ນ້ອງເອີຍ. ພີ່ນ້ອງແຕ່ເໜືອເຖິງໃຕ້ເນາະ ຕິດຕາມທາງຊ່ອງຢູທູບຂ້າພະເຈົ້າບ່າວໄລທອງພີ່ນ້ອງ ຫຼືວ່າຕິດຕາມທາງເຟສບຸກ. ມື້ນີ້ຂ້າພະເຈົ້າບ່າວໄລທອງກໍ ໂອ້ຍ ມາຢູ່ທາງແຂວງວຽງຈັນນີ້ແຫຼະພີ່ນ້ອງ ຢູ່ກັບທົ່ງນາ ຢູ່ທົ່ງນາ. ໂອ້ຍ ເຢັນສຸດໃຈເລີຍພີ່ນ້ອງເອີຍ ຄັກສຸດເລີຍພີ່ນ້ອງເອີຍ ຖືວ່າທຳມະຊາດທົ່ງນາສົດໆເລີຍເນາະ. ອອກມາທ່ຽວພີ່ນ້ອງ ຖືວ່າເມື່ອຍກັບວຽກກັບງານຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍ. ເຢັນດີທຳມະຊາດພີ່ນ້ອງ ເພາະວ່າຢູ່ຕູບນີ້ເຂົາເຈົ້າລ້ຽງປູລ້ຽງປາພີ່ນ້ອງເນາະ ລ້ຽງປູລ້ຽງປາລ້ຽງເປັດພີ່ນ້ອງເອີຍ. ໂອ້ຍ ຄັກສຸດ ອາກາດເຢັນດີພີ່ນ້ອງ ຄັກສຸດລະພີ່ນ້ອງເນາະ ທຳມະຊາດ. ເຫດການຄືຂ້າພະເຈົ້າບ່າວໄລທອງກໍ ໂອ້ຍ ພີ່ນ້ອງເອີຍ ຢາກມີດິນຈັກຕອນເດ້ ຢູ່ຊານເມືອງ ຫຼືວ່ານອກເມືອງ ເອົາໄວ້ແບບເວລາເຖົ້າມານະພີ່ນ້ອງ. ບັດເວລາເຖົ້າມາກະ ເພາະວ່າມີບ່ອນພັກຜ່ອນເນາະ ມີບ່ອນພັກຜ່ອນ ມີບ່ອນທ່ອງທ່ຽວບັ້ນປາຍຂອງຊີວິດຊະແລ້ວພີ່ນ້ອງ. ຊ່ວງໃດມີວຽກເຮັດງານທຳຫຼາຍກໍ ໂອ້ຍ ໜ້າດຳໄປແລ້ວພີ່ນ້ອງເອີຍ ຂ້າພະເຈົ້າໄລທອງກໍໄດ້ ເກີດມາຈົນ. ນ້ອງບາງທ່ານ ເອັຟຊີ ທັກມາແນະນຳສ່ວນຕົວ ຖາມວ່າ ບ່າວໄລທອງ ບ້ານເກີດແທ້ໆເຈົ້າຢູ່ໃສ ເພິ່ນວ່າຊັ້ນເດ. ອັນນີ້ບາງທ່ານອາດຈະຮູ້ເນາະ ບາງພີ່ນ້ອງກໍອາດຈະຮູ້ ເພາະວ່າບາງຄົນຂ້າພະເຈົ້າກໍບອກໄປແລ້ວນະ ຄືບ້ານເກີດຂ້າພະເຈົ້າໄລທອງແທ້ໆນະ ແມ່ນຢູ່ທາງແຂວງຊຽງຂວາງ ຢູ່ເມືອງຄຳເນາະ ເມືອງຄຳ ບ້ານວຽງຈັນ ພີ່ນ້ອງເອີຍ ບ້ານເກີດເມືອງນອນ. ແຕ່ວ່າຂ້າພະເຈົ້າກໍອອກຈາກຖິ່ນຖານບ້ານເກີດຫຼາຍປີແລ້ວພີ່ນ້ອງເອີຍ ວ່າມາດີ້ນລົນດ້ວຍຕົວຄົນດຽວຢູ່ບ້ານເພິ່ນເມືອງໃຫຍ່ພີ່ນ້ອງ 10 ຫຼັກສູ້ຊົນບົນຫົກ ຂາຍແຮງງານກິນນີ້ແຫຼະພີ່ນ້ອງເອີຍ ໜ້າແລໜ້າດຳເບິດ ຂ້າພະເຈົ້າໄລທອງກໍໄດ້. ກໍຈຳເປັນແຫຼະພີ່ນ້ອງເນາະ ຍອມຮັບດ້ວຍຄວາມເປັນຈິງ ເຮົາຍອມຮັບດ້ວຍອາຊີບທີ່ເຮົາມີ ສິ່ງທີ່ເຮົາຮູ້ກໍແລ້ວພີ່ນ້ອງ ຢ່າໄປເບິ່ງຄົນອື່ນທີ່ເຂົາເດັ່ນກວ່າເຮົາພີ່ນ້ອງ. ຄັນຖ້າວ່າເຮົາເບິ່ງຜູ້ອື່ນທີ່ເດັ່ນກວ່າເຮົານະພີ່ນ້ອງເອີຍ ມັນຢູ່ບໍ່ໄດ້ດອກໂລກໃບນີ້ນະ. ນີ້ເຮົາກໍຍອມຮັບດ້ວຍຄວາມເປັນຈິງ ຄືນ້ຳແຫຼະ ນ້ຳທີ່ໃດມັນຕ້ອງຂົວພຽງນັ້ນ. ທຳມະຊາດເຢັນອີ່ຫຼີເດ້ພີ່ນ້ອງ ເບິ່ງ ຈະໃຫ້ພີ່ນ້ອງເບິ່ງເດີພີ່ນ້ອງ ເດີ ທົ່ງນາເດີ ງາມສຸດ ດຽວນີ້ເຢັນສຸດແລ້ວ ຂ້າພະເຈົ້າໄລທອງຕິດທຸກ ປ້າ ສຸດຍອດເລີຍພີ່ນ້ອງ ທຸກຄົນຮັກຄົນແພງກັນ ທ່ຽວ ພາພີ່ນ້ອງເບິ່ງທຳມະຊາດທົ່ງນາ ສຸດຍອດເລີຍ. ສຸດຍອດອີ່ຫຼີພີ່ນ້ອງ ໂອ້ຍ ງາມ ທົ່ງນາ ລົມພັດຈ້ອຍ. ຂອບອົກຂອບໃຈເປັນພິເສດເດີພີ່ນ້ອງເດີ ທີ່ວ່າກົດເຂົ້າເບິ່ງເຂົ້າຊົມ ບ່າວໄລທອງເຮັດຄລິບມາຕ້ອນມາຝາກພີ່ນ້ອງເນາະ. ຂອບອົກຂອບໃຈ ລ່ຳລວຍ ລ່ຳລວຍຢ່າງສູງພີ່ນ້ອງ. ພິເສດ ພິເສດສຸດ ຂ້າພະເຈົ້າບ່າວໄລທອງມີຜົນງານເພງໃໝ່ພີ່ນ້ອງເນາະ. ຊື່ເພງກໍແມ່ນ ອ້າຍປະນົມບໍ່ໄດ້ພີ່ນ້ອງ. ແຕ່ວ່າເລື່ອງນ້ຳຊູ້ນ້ຳສຽງແທ້ກໍບໍ່ໄດ້ດອກພີ່ນ້ອງເອີຍເນາະ. ຂ້າພະເຈົ້າບ່າວໄລທອງສ້າງມາເພື່ອຄວາມບັນເທີງ. ຈັ່ງໃດກໍຕາມແຕ່ພີ່ນ້ອງ ຂໍຝາກແດ່ເດີພີ່ນ້ອງເດີ. ບ່າວໄລທອງຂໍຝາກກົດເຂົ້າເບິ່ງເຂົ້າຊົມ ກົດໄລກົດແຊ ກົດເຂົ້າຕິດຕາມທາງຊ່ອງຢູທູບຂ້າພະເຈົ້າບ່າວໄລທອງແດ່ເດີພີ່ນ້ອງເດີ. ຂໍໃຫ້ພີ່ນ້ອງທຸກໆທ່ານຈົ່ງມີຄວາມສຸກ ຈະເລີນພອນ ລ່ຳລວຍ ລ່ຳລວຍກັບໜ້າທີ່ວຽກງານຂອງທຸກໆທ່ານຊະແລ້ວພີ່ນ້ອງເອີຍ. ບາຍບາຍ ຂໍຝາກແດ່ເດີພີ່ນ້ອງເດີ. ອ້າຍປະນົມບໍ່ໄດ້ພີ່ນ້ອງເນາະ.